ຈະພາທຸກທ່ານມາຮັບຟັງເລື່ອງລາວປະຫວັດການສ້າງພະເຈດີໂລກຈຸລະມະນີ ຫຼື ຊື່ທີ່ຄົນລາວ ແລະ ຕ່າງຊາດມັກເອີ້ນຕິດປາກຕິດຄໍກັນຕໍ່ໆມາ ກໍຄືພະທາດຫຼວງວຽງຈັນ, ເຊິ່ງຈະເປັນມາແນວໃດນັ້ນ ມາຮັບຟັງພ້ອມໆກັນເລີຍ. ພະທາດຫຼວງວຽງຈັນ ຕັ້ງຢູ່ສົ້ນສຸດທາງທິດຕາເວັນອອກຂອງຖະໜົນທາດຫຼວງ, ບ້ານທາດຫຼວງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ. ເປັນປູຊະນີຍະຖານບູຮານ ອັນເປັນສັນຍະລັກຂອງປະເທດລາວ ແລະ ເປັນມິ່ງຂວັນຂອງປະຊາຊົນລາວ ກໍຄືຊາວພຸດທັງສອງຟາກຝັ່ງແມ່ນ້ຳຂອງ. ຕາມຕຳນານກ່າວວ່າ ພະທາດຫຼວງມີປະຫວັດການກໍ່ສ້າງນັບພັນປີ ເຊັ່ນດຽວກັນກັບພະທາດພະນົມທີ່ຢູ່ປະເທດໄທ ແລະ ປາກົດຄວາມກ່ຽວພັນກັບປະຫວັດສາດຂອງດິນແດນສອງຝັ່ງແມ່ນ້ຳຂອງ. ສະຖານທີ່ນີ້ຖືໄດ້ວ່າເປັນສັນຍະລັກສຳຄັນທີ່ສຸດຂອງປະເທດລາວ. ຕາມຕຳນານອຸລັງຄະນິທານໄດ້ກ່າວໄວ້ວ່າ ພະທາດຫຼວງສ້າງຂຶ້ນຄາວດຽວກັບການສ້າງເມືອງນະຄອນວຽງຈັນ. ຫຼັງຈາກກໍ່ສ້າງພະທາດພະນົມແລ້ວ, ຜູ້ສ້າງເມືອງຄືທ້າວບຸລິຈັນອວຍລວຍ ຫຼື ພະເຈົ້າຈັນທະບຸລີປະສິດສັກ ວິລະກະສັດ ຜູ້ປົກຄອງນະຄອນວຽງຈັນພະອົງທຳອິດ ພ້ອມກັບພະອໍລະຫັນຫ້າອົງ ເພື່ອບັນຈຸພະບໍລົມສາລີລິກະທາດ ເຊິ່ງໄດ້ອັນເຊີນມາຈາກປະເທດອິນເດຍ ໂດຍກໍ່ເປັນອຸມົງຫີນຄ່ອມໄວ້. ອຸມົງຫີນມີຄວາມກວ້າງດ້ານໜ້າ 5 ວາ, ຜະໜັງໜາ 2 ວາ ແລະ ສູງໄດ້ 4 ວາ 3 ສອກ. ເມື່ອໄດ້ບັນຈຸພະບໍລົມສາລີລິກະທາດແລ້ວ, ພະເຈົ້າຈັນທະບຸລີຈຶ່ງໄດ້ມີພະລາຊະດຳລັດໃຫ້ເສນາອາມາດສ້າງວິຫານຂຶ້ນໃນເມືອງຈັນທະບຸລີ ຫຼື ນະຄອນວຽງຈັນຫ້າຫຼັງ ເພື່ອໃຫ້ເປັນທີ່ຢູ່ຈຳພັນສາຂອງພະອໍລະຫັນທັງຫ້າອົງນັ້ນ. ຕາມຕຳນານດັ່ງກ່າວ ໂດຍໄດ້ລະບຸສັກກະລາດການສ້າງວ່າຢູ່ໃນຊ່ວງ ພ.ສ. 238 ນັບຕັ້ງແຕ່ພະເຈົ້າຟ້າງຸ່ມສະເຫວີຍລາຊະສົມບັດທີ່ເມືອງຫຼວງພະບາງ, ແລ້ວກໍໄດ້ມີການສົ່ງເຊື້ອພະວົງ ແລະ ຂຸນນາງສຳຄັນມາປົກຄອງເມືອງນີ້ໂດຍຕະຫຼອດ. ຈົນໃນປີ ພ.ສ. 2109 ຫຼັງຈາກພະເຈົ້າໄຊຍະເສດຖາທິລາດ ວິລະກະສັດຜູ້ຍິ່ງໃຫຍ່ຂອງອານາຈັກລ້ານຊ້າງ ໄດ້ຍ້າຍລາຊະທານີເມືອງຊຽງຫຼົງຊຽງທອງ ຫຼວງພະບາງ ລົງມາຢູ່ນະຄອນວຽງຈັນໄດ້ 6 ປີ, ພະອົງໄດ້ມີພະບໍລົມລາຊະອົງການໃຫ້ສ້າງອົງພະທາດຫຼວງຂຶ້ນມາໃໝ່ ໃນເຂດພະລາຊະອຸທະຍານທາງດ້ານທິດຕາເວັນອອກຂອງນະຄອນວຽງຈັນ, ໂດຍສ້າງຄອບພະທາດອົງເກົ່າທີ່ມີມາແຕ່ບູຮານນະການ. ເມື່ອສ້າງພະທາດຫຼວງເສັດສົມບູນແລ້ວ, ຈຶ່ງໄດ້ຊົງຂະໜານນາມພະທາດນີ້ວ່າ ພະທາດເຈດີໂລກຈຸລະມະນີ ຫຼື ພະທາດໃຫຍ່, ແຕ່ຄົນສ່ວນຫຼາຍມັກເອີ້ນວ່າພະທາດຫຼວງ ແລະ ມີລາຊະອົງການໃຫ້ອຸທິດຂ້າພະທາດຈຳນວນ 35 ຄອບຄົວ ຢູ່ເຝົ້າຮັກສາພະທາດນີ້, ພ້ອມທັງມອບທີ່ດິນໃຫ້ຂ້າພະທາດໄດ້ທຳມາຫາກິນຢູ່ໃນຂອບເຂດບໍລິເວນນັ້ນ. ພະທາດຫຼວງຕັ້ງຢູ່ທິດຕາເວັນອອກສຽງເໜືອຂອງປະຕູໄຊ. ພະທາດຫຼວງແຫ່ງນີ້ຖືເປັນສານສະຖານທີ່ສຳຄັນທີ່ສຸດຂອງປະເທດລາວ, ເປັນສັນຍະລັກປະຈຳຊາດ ແລະ ຍັງແທນຄວາມເປັນເອກະລາດ ແລະ ອຳນາດອະທິປະໄຕຂອງປະເທດລາວອີກ. ພະທາດນີ້ສ້າງຂຶ້ນໃນສະຕະວັດທີ 16 ມີຮູບຊົງທີ່ບໍ່ຄືກັບພະທາດອົງອື່ນ, ເພາະເປັນການປະສົມປະສານລະຫວ່າງສະຖາປັດຕະຍະກຳໃນພຸດທະສາສະໜາກັບສະຖາປັດຕະຍະກຳຂອງອານາຈັກ. ຕາມຕຳນານເລົ່າວ່າ ພະທາດອົງນີ້ໄດ້ສ້າງຂຶ້ນໃນສະໄໝ